ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບຊົມໃນຕອນນີ້ເນາະ. ມື້ນີ້ເຮົາຊິມາຢອດເຂົ້ານາແຊງເນາະພີ່ນ້ອງ. ຢອດເອົາເນາະ ບໍ່ໄດ້ດຳ ເພາະວ່າບໍ່ມີຄົນດຳຊ່ອຍເນາະ. ຕອນນີ້ກໍຢູ່ໃນໄຮ່ນາຂີ້ຕົມເນາະ ຄາດໄຖແລ້ວກໍຄາດເປັນທີ່ຮຽບຮ້ອຍແລ້ວເນາະ ຄາດແບບລະອຽດເລີຍນີ້. ເຮົາຊິຢອດເອົາເນາະ ບໍ່ໄດ້ຫວ່ານ ແລ້ວກໍບໍ່ໄດ້ດຳເນາະ. ຄັນຊິດຳກໍບໍ່ມີຄົນດຳເນາະ ແລ້ວກໍບໍ່ໄດ້ຕົກກ້າ ກໍເລີຍວ່າຊິຢອດເອົາເນາະ. ມີເອົາເຄື່ອງຢອດມາຢອດ. ໄປເບິ່ງກັນເລີຍເນາະ ວິຖີຂອງຊາວນາເຮົາ. ນີ້ຄືເຂົ້າປູກທີ່ວ່າເຮົາແຊ່ໄວ້ໃຫ້ມັນແຕກງອກແບບນີ້ຊະກ່ອນເນາະ ແລ້ວກໍເອົາມາຮ່າຍໃສ່ກະບັ້ງນີ້ເນາະ ມີຢູ່ຫົກບັ້ງເຄື່ອງຢອດເຮົາ. ກະປູກນີ້ຄືແຊ່ສອງຄືນເນາະ ແລ້ວກໍເອົາຂຶ້ນມາອົບສອງຄືນ ກໍຊິໄດ້ງອກປະມານນີ້ເນາະ. ໂອເຄ ດຽວເຮົາມາຮ່າຍໃສ່ອັນນີ້ແລ້ວເຮົາກໍຢອດເລີຍເນາະ. ໂອເຄ ຕອນນີ້ກະຢອດມາໄດ້ແຖວໜຶ່ງແລ້ວເນາະ. ບາດນີ້ເຮົາຊິຕໍ່ແຖວທີສອງເນາະທ່ານຜູ້ຊົມ. ເຮົາຊິເອົາ ໜັກເຕີບເນາະ ຊິເອົາອັນນີ້ເນາະ ຈັບມາແບບນີ້ເນາະ ນີ້ ແລ້ວກະຕີນມັນເນາະ ເວລາເຮົາຊິຢອດກັບຕີນໂຕນີ້ເນາະ ໃຫ້ມັນເຊິ່ງກັບຮອຍຕີນທີ່ວ່າເຮົາແກ່ມາກິນ ເຮົາກໍຢອດກັບໄປເລີຍບາດນີ້. ແບບນີ້ເລີຍເນາະ. ໂອເຄເນາະທ່ານຜູ້ຊົມ, ຕອນນີ້ເຮົາກໍໄດ້ຢອດເປັນທີ່ສຳເລັດແລ້ວ, ແຕ່ວ່າເຮົາຊິໄດ້ຢອດທາງຕັດອີກເນາະ, ຢອດມາທາງນີ້ອີກເນາະ, ເພາະວ່າເຮົາຢອດໄປທາງຍາວອັນຕາມໄຮ່ນາແບບນີ້ແລ້ວ, ແຕ່ວ່າເຮົາຢ້ານມັນອອກບໍ່ຖີ່ເນາະ, ເວົ້າງ່າຍໆວ່ານາປັງນີ້ ນາແຊງ ເຮົາຢາກໃຫ້ມັນຖີ່, ເຮົາກໍເລີຍຊິຢອດສອງທາງເນາະ. ຄືຢອດທາງຍາວແບບນີ້ແລ້ວ ແລ້ວເຮົາກໍມາຢອດທາງຕັດແບບນີ້ອີກເນາະ. ໂອເຄ ມາຕໍ່ກັນເລີຍ. ຕອນນີ້ກະສຳເລັດເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງ. ໂອ້ຍ ເມື່ອຍພີ່ນ້ອງເອີຍ ເຮັດນານີ້ ເປັນຊາວນານີ້ເມື່ອຍແທ້ເນາະ. ຕອນນີ້ກະສຳເລັດເປັນທີ່ຮຽບຮ້ອຍເນາະ ຢອດສອງຕັດເນາະ ຕັດຍາວແລ້ວກະຕັດສັ້ນ. ດຽວຊິຖ່າຍໃຫ້ເບິ່ງເມັດເຂົ້າເນາະ ວ່າມັນອອກອັນທີ່ອອກຫ່າງສ່ຳໃດເນາະ. ນີ້ເນາະທ່ານຜູ້ຊົມ ກະຊິປະມານນີ້ເນາະ ເມັດເຂົ້າອອກ ເພາະວ່າເຮົາຢອດສອງຕັດ ມັນກະເລີຍຊິຖີ່ແດ່ໜ້ອຍໜຶ່ງເນາະ. ແນມໄປເຫັນເມັດເຂົ້າ. ໄຮ່ນາໄຮ່ນີ້ກະໃຫຍ່ພໍສົມຄວນເນາະ. ພຸ້ນນະ ອັນນັ້ນກະຄືເຮືອນເນາະ ໄຮ່ນາແຄມເຮືອນເນາະ. ບໍ່ແມ່ນນາໃກ້ບ້ານ ແຕ່ນາໃກ້ເຮືອນເນາະທ່ານຜູ້ຊົມ. ເບິດນີ້ ເບິດໄຮ່ດຽວນີ້ປະມານເຄິ່ງກະສອບເນາະ ເຄິ່ງກະສອບໄຮ່ດຽວນີ້ເນາະ. ຖືວ່າເບິດຫຼາຍເຕີບເນາະ. ໂອເຄເນາະ ສຳລັບການຢອດເຂົ້າໃນມື້ນີ້ກະຈົບພຽງເທົ່ານີ້ເນາະ ແລ້ວເຮົາມາລໍຕິດຕາມເບິ່ງວ່າອີກປະມານ 4-5 ມື້ຂ້າງໜ້າເນາະ ແລະເຂົ້າມັນຊິຂຶ້ນທີ່ຂຶ້ນຫ່າງສ່ຳໃດເນາະ ແລ້ວເຮົາເບິ່ງເນາະ. ສຳລັບຄລິບນີ້ເນາະ ຂໍຈົບໄວ້ສ່ຳນີ້ສາກ່ອນເນາະ ແລະກະຊິມາເປັ່ງນ້ຳນີ້ອອກເນາະ. ສຳລັບຄລິບນີ້ເນາະ ຂໍຈົບໄວ້ສ່ຳນີ້ສາກ່ອນເນາະ ແລ້ວພົບກັນໃໝ່ໃນຄລິບໜ້າ. ໂອເຄເນາະ ບາຍບາຍ ຂອບໃຈທີ່ຮັບຊົມ.